ສະບາຍດີພີ່ນ້ອງທຸກຄົນ, ຕ້ອນຮັບພີ່ນ້ອງເຂົ້າສູ່ການຂ່າວຟລໍດຽວໃນຕອນເຊົ້າອີກມື້ໜຶ່ງ. ມື້ນີ້ເນາະ ເຮົາຈະມາເບິ່ງໃນຫົວຂໍ້ການເຕີບໃຫຍ່ໃນຄວາມເຂົ້າໃຈໃນຄວາມຈິງຢ່າງເລິກເຊິ່ງ. ພະຄຳທີ່ເຮົາຈະສຶກສານຳກັນຢູ່ໃນກິດຈະການບົດທີ 18 ຂໍ້ທີ 18 ຫາ 28 ເນາະ. ຖ້າພີ່ນ້ອງມີເວລາ, ຂ້າພະເຈົ້າຢາກໃຫ້ພີ່ນ້ອງອ່ານໃນເບິດບົດທີ 18 ເລີຍເນາະ, ເພື່ອຈະໄດ້ເຫັນວ່າຖ້ອຍຄຳຂອງພະເຈົ້າເຄື່ອນໄຫວຈັ່ງໃດ. ແຕ່ມື້ນີ້ຂ້າພະເຈົ້າຈະອ່ານແຕ່ຂໍ້ທີ 24 ຫາຂໍ້ທີ 26. ຂໍ້ທີ 24 ມີຄົນຢິວຜູ້ໜຶ່ງຊື່ວ່າອາໂປໂລ, ລາວເກີດໃນເມືອງອາເລັກຊານເດຍ ແລະ ໄດ້ມາທີ່ເມືອງເອເຟໂຊ. ລາວເປັນຄົນມີໂວຫານດີດ້ານການເວົ້າ ແລະ ມີຄວາມຊຳນານທາງພະຄຳພີດ້ວຍ. ຂໍ້ທີ 25 ລາວໄດ້ຮັບການຝຶກຝົນໃນທາງຂອງອົງພະຜູ້ເປັນເຈົ້າ ແລະ ກ່າວສັ່ງສອນເຖິງເລື່ອງພະເຢຊູເຈົ້າຢ່າງຖືກຕ້ອງ ແລະ ໜັກແໜ້ນ. ເຖິງປານນັ້ນ, ເພິ່ນເອງກໍຮູ້ພຽງແຕ່ບັບຕິສະມາຂອງໂຢຮານເທົ່ານັ້ນ. ຂໍ້ທີ 26 ລາວກ່າວສັ່ງສອນດ້ວຍໃຈກ້າຫານໃນທຳມະສາລາ. ເມື່ອປີສະກິລາ ແລະ ອາກິລາຟັງລາວສັ່ງສອນແລ້ວ, ພວກເຂົາຈຶ່ງຕ້ອນຮັບລາວໄວ້ໃນເຮືອນຂອງຕົນ ແລະ ອະທິບາຍທາງຂອງພະເຈົ້າໃຫ້ລາວຮູ້ຢ່າງຖືກຕ້ອງຕື່ມຂຶ້ນ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງໃນເຊົ້າວັນນີ້ພະອົງ. ອາເມນ. ຢູ່ໃນກິດຈະການບົດທີ 18 ເນາະ ແມ່ນພະຄຳພີຈະກ່າວເຖິງການເດີນທາງ ການປະກາດຄັ້ງທີສອງຂອງອາຈານເປໂລ, ໂດຍສະເພາະແມ່ນຢູ່ເມືອງໂກລິນໂທ, ເຊິ່ງເພິ່ນໄດ້ໄປພົບກັບປີສະກິລາ ແລະ ອາກິລາ ແລະ ໄດ້ເຮັດວຽກຫຍິບເຕັນຮ່ວມກັນ ແລະ ເດີນທາງປະກາດຖ້ອຍຄຳຂອງພະເຈົ້າຮ່ວມກັນ. ຫຼັງຈາກອາຈານເປໂລໄດ້ໄປຮອດເມືອງເອເຟໂຊແລ້ວ, ເພິ່ນກໍໄດ້ປ່ອຍໃຫ້ສອງຜົວເມຍນັ້ນຢູ່ທີ່ນັ້ນ ແລ້ວເພິ່ນກໍເດີນທາງໄປທີ່ອື່ນເນາະ. ເຊິ່ງໃນຊ່ວງທ້າຍບົດມາເນາະ ທີ່ເຮົາອ່ານໄປເມື່ອກີ້ນີ້ ກໍຈະແມ່ນ ຈະມີຕົວລະຄອນຊາຍຄົນໜຶ່ງເພີ່ມເຂົ້າມາ, ເຊິ່ງຊີວິດຂອງລາວເປັນຄືກັບເຄື່ອງມືທີ່ທັນສະໄໝ ແຕ່ຍັງຂາດອັນໃດອັນໜຶ່ງທີ່ໃຫ້ມັນສົມບູນ. ລາວເປັນນັກເວົ້າທີ່ມີຄວາມຮູ້ສູງເນາະ, ຢູ່ໃນພະຄຳບອກວ່າ, ແຕ່ວ່າລາວຮູ້ພຽງແຕ່ບັບຕິສະມາຂອງໂຢຮານ. ພະຄຳພີໄດ້ບອກວ່າລາວເປັນຄົນທີ່ມີໂວຫານດີ, ມີຄວາມຮູ້ໃນພະຄຳພີຢ່າງຈະແຈ້ງ, ແລະ ກໍມີໃຈຮ້ອນຮົນໃນການທີ່ຈະເວົ້າ ແລະ ສັ່ງສອນເລື່ອງລາວຂອງພະເຢຊູຢ່າງຖືກຕ້ອງ. ແຕ່ຈຸດສຳຄັນຢ່າງໜຶ່ງທີ່ເຮົາເຫັນໄດ້ຄື ລາວຮູ້ຈັກພຽງແຕ່ບັບຕິສະມາຂອງໂຢຮານເທົ່ານັ້ນ. ລາວຮູ້ເລື່ອງການກັບໃຈໃໝ່, ແຕ່ລາວຍັງບໍ່ຮູ້ເລື່ອງການສິ້ນພະຊົນເທິງໄມ້ກາງແຂນຂອງພະເຢຊູຄຣິດ, ການຟື້ນຄືນພະຊົນໃນມື້ທີສາມນັ້ນ ແລະ ກໍການສະເດັດມາຂອງພະວິນຍານບໍລິສຸດ. ສະນັ້ນພີ່ນ້ອງ, ການມີຄວາມກະຕືລືລົ້ນ ແລະ ໃຈທີ່ຮ້ອນຮົນເພື່ອພະເຈົ້າ ມັນເປັນສິ່ງທີ່ດີຫຼາຍ. ຂ້າພະເຈົ້າອະທິຖານວ່າພີ່ນ້ອງຈະມີຄືກັບອາໂປໂລ, ແຕ່ຄວາມຮ້ອນຮົນພຽງຢ່າງດຽວມັນບໍ່ພໍພີ່ນ້ອງ. ໄຟໃນໃຈຂອງພວກເຮົາຕ້ອງຍຶດແໜ້ນຢູ່ເທິງຄວາມຈິງອັນຄົບຖ້ວນບໍລິບູນ ຢູ່ໃນພະວັດຈະນະຂອງພະເຈົ້າດ້ວຍ. ສະນັ້ນເນາະ ຄວາມຮ້ອນຮົນຕ້ອງຄຽງຄູ່ກັບຄວາມຮູ້ ແລະ ຄວາມຈິງທີ່ຄົບບໍລິບູນ. ແລ້ວຈະມາເບິ່ງຕໍ່ໃນຂໍ້ທີ 26 ເນາະ, ເຮົາຈະເຫັນວ່າເມື່ອປີສະກິລາກັບອາກິລາເນາະ ສອງຜົວເມຍຊ່າງຫຍິບເຕັນຫັ້ນ ໄດ້ຍິນອາໂປໂລເວົ້າເລື່ອງລາວຂອງພະເຈົ້າ, ພວກເຂົາກໍຕະໜັກຮູ້ໄດ້ເລີຍວ່າ ໂອ້ ເນື້ອຫາມັນຍັງບໍ່ສົມບູນໃດ໋. ແຕ່ພວກເຂົາບໍ່ໄດ້ຂັດຈັງຫວະ ຫຼື ວິພາກວິຈານລາວຕໍ່ໜ້າຄົນອື່ນຢູ່ໃນທຳມະສາລາເລີຍ. ໃນທາງກົງກັນຂ້າມກັນ, ພວກເຂົາເຊີນອາໂປໂລໄປທີ່ເຮືອນຂອງພວກເຂົາ ແລະ ອະທິບາຍທາງຂອງພະເຈົ້າໃຫ້ລາວຟັງຢ່າງຖືກຕ້ອງຍິ່ງຂຶ້ນ. ຄັນແມ່ນພີ່ນ້ອງຄິດວ່າ ຖ້າແມ່ນພວກເຮົາໃນປັດຈຸບັນນີ້ ເຮົາໄດ້ຍິນວ່າ ໂອ້ ຜູ້ນີ້ເວົ້າເລື່ອງພະເຢຊູບໍ່ຖືກໃດ໋ ບໍ່ຖືກຕ້ອງຕາມຫຼັກພະຄຳພີໃດ໋ ເຮົາຊິເຮັດຈັ່ງໃດເນາະ? ໃນທາງໂລກ ບາງຄົນອາດຈະຍ່າງໆເຂົ້າໄປ ບໍ່ແມ່ນ ບໍ່ແມ່ນ ເຈົ້າເວົ້າບໍ່ຖືກ ອາດຈະເປັນໄປໄດ້. ລອງຈິນຕະນາການເບິ່ງວ່າ ມັນງ່າຍສ່ຳໃດທີ່ເຮົາຈະເຮັດແບບນັ້ນ ແລະ ມັນງ່າຍສ່ຳໃດທີ່ຈະເຮັດໃຫ້ອາໂປໂລຮູ້ສຶກເສຍໜ້າ ແລະ ອາດຈະກ່າວປົກປ້ອງຕົວເອງ ແລະ ຄັນສົມມຸດວ່າສອງຄົນ ປີສະກິລາກັບອາກິລາເຂົ້າໄປເວົ້າຕໍ່ໜ້າຄົນຢູ່ໃນທຳມະສາລາຢ່າງຫຼວງຫຼາຍ. ເພາະວ່າຫຍັງ? ໜຶ່ງ ລາວເປັນນັກວິຊາການທີ່ຈົບ ຜູ້ມີການສຶກສາມາຈາກເມືອງອາເລັກຊານເດຍ, ຜູ້ມີ ທັກສະເກັ່ງໃນດ້ານການເວົ້າ ແລ້ວກໍຮັກ ແລ້ວກໍຮ້ອນຮົນໃນການຈະປະກາດເລື່ອງລາວຂອງພະເຈົ້າ. ແຕ່ປິສກິລາກັບອາກິລາແມ່ນໃຜ? ແມ່ນຊາວບ້ານທຳມະດາ ຜູ້ທີ່ເປັນຊ່າງຫຍິບເຕັນ. ແຕ່ວ່າອາໂປໂລເລືອກທີ່ຈະຖ່ອມໃຈເນາະ ຫຼັງຈາກທີ່ເຂົາເຈົ້າເຊີນໄປ ເລືອກທີ່ຈະຖ່ອມໃຈ ຕັ້ງໃຈຟັງ ຮຽນຮູ້ ແລະ ຍອມຮັບການເຕີມເຕັມໃນສ່ວນທີ່ຂາດຫາຍໄປໃນເລື່ອງລາວທີ່ເຮົາຈະເລົ່າ ໃນເລື່ອງລາວຂອງພະເຈົ້າ. ພີ່ນ້ອງ ໃນຂໍ້ທີ 26 ມັນບອກຫຍັງເຮົາບໍ່? ພອນສະຫວັນທີ່ຍິ່ງໃຫຍ່ ມັນຕ້ອງມາກັບຄວາມຖ່ອມໃຈທີ່ຫຼາຍກວ່າ ພີ່ນ້ອງ. ຄວາມເຕີບໂຕຝ່າຍຈິດວິນຍານ ບໍ່ແມ່ນພຽງແຕ່ການຄິດວ່າ ໂອ້ ເຮົາຮູ້ແລ້ວ ເຮົາອ່ານພະຄຳພີມາຫຼາຍແລ້ວ, ແຕ່ມັນຄືການຮັກສາຫົວໃຈທີ່ພ້ອມຈະຮຽນຮູ້ ແລະ ຮັບການສັ່ງສອນຢູ່ສະເໝີ, ຫິວກະຫາຍໃນການທີ່ຈະເຂົ້າໃກ້ພະເຈົ້າຢູ່ສະເໝີ. ບໍ່ວ່າພວກເຮົາຈະເຊື່ອມາດົນນານປານໃດກໍຕາມ ພີ່ນ້ອງ, ແຕ່ຂໍຢາກໃຫ້ເຮົາຮັກສາຫົວໃຈແຫ່ງການພ້ອມທີ່ຈະຮຽນຮູ້ຢູ່ຕະຫຼອດເວລາ. ບໍ່ມີໃຜຮູ້ພະຄຳພີໄດ້ຄົບຖ້ວນ 100 ສ່ວນ 100, 100 ເປີເຊັນ. ພວກເຮົາທຸກຄົນຍັງຕ້ອງການການເຕີບໂຕຝ່າຍຈິດວິນຍານ ແລະ ຍັງຕ້ອງການພີ່ນ້ອງຄົນອື່ນໆມາຊ່ວຍແບ່ງປັນ ໜູນໃຈເຊິ່ງກັນແລະກັນ ແລະ ເພີ່ມຄວາມເຂົ້າໃຈໃຫ້ຄົບຖ້ວນຫຼາຍຂຶ້ນ. ເພາະວ່າສິ່ງທີ່ພະເຈົ້າບອກກັບແຕ່ລະຄົນ ກັບແຕ່ລະສະຖານະການ ບໍ່ຄືກັນ ແລະ ກໍບໍ່ຄືເກົ່າ. ເຊິ່ງຫຼັງຈາກທີ່ອາໂປໂລໄດ້ຮັບການສັ່ງສອນ ໄດ້ສຶກສາກັບສອງຜົວເມຍນັ້ນແລ້ວເນາະ, ມັນເກີດຫຍັງຂຶ້ນ? ກໍຄືລາວເດີນທາງໄປປະກາດພະຄຳໃນທີ່ຕ່າງໆ, ລາວໄດ້ຊ່ວຍເຫຼືອຄົນທີ່ໄດ້ເຊື່ອໂດຍທາງພະຄຸນຂອງພະເຈົ້າຢ່າງຫຼວງຫຼາຍເນາະ. ເຮົາຈະເຫັນຢູ່ໃນຂໍ້ທີ 27 28 ເນາະ. ເມື່ອອາໂປໂລຕັດສິນໃຈຈະຂ້າມໄປແຂວງອາຄາຢາ, ພວກພີ່ນ້ອງໄດ້ໜູນໃຈລາວ ແລະ ຂຽນຈົດໝາຍຝາກໄປເຖິງພີ່ນ້ອງທີ່ເຊື່ອໃນແຂວງອາຄາຢາ ໃຫ້ຕ້ອນຮັບລາວໄວ້. ເມື່ອລາວເດີນທາງມາຮອດ, ລາວກໍຊ່ວຍເຫຼືອຄົນທີ່ໄດ້ເຊື່ອຍ້ອນພະຄຸນຂອງພະເຈົ້າຢ່າງຫຼວງຫຼາຍ, ເພາະລາວໄດ້ໂຕ້ຕອບກັບພວກຢິວຢ່າງແຂງແຮງຕໍ່ໜ້າຄົນທັງຫຼາຍ, ໂດຍອ້າງຂໍ້ພະຄຳພີທີ່ພິສູດໃຫ້ເຫັນວ່າ ພະເຢຊູເຈົ້າຊົງເປັນພະຄຣິດ. ນັ້ນແຫຼະພີ່ນ້ອງ, ສິ່ງທີ່ພະຄຸນຂອງພະເຈົ້າໄດ້ເຮັດ ເມື່ອລາວຖ່ອມໂຕຮັບເອົາການສັ່ງສອນ, ຮັບພ້ອມທີ່ຈະຮຽນຮູ້ຈາກຜູ້ອື່ນ, ແລ້ວກໍເຮັດໃຫ້ລາຊະອານາຈັກຂອງພະເຈົ້າເຕີບໃຫຍ່, ເຮັດໃຫ້ເປັນພະພອນໃຫ້ກັບພີ່ນ້ອງຄົນອື່ນ ໃນການທີ່ຈະເຂົ້າຮູ້ຈັກພະເຈົ້າ, ໃນການທີ່ຈະຮູ້ຈັກວ່າພະເຢຊູຄຣິດເຈົ້າຊົງເປັນພະຄຣິດແນວໃດ ໃຫ້ຫຼາຍຂຶ້ນ, ຫຼາຍຂຶ້ນ. ຄຳຖາມພີ່ນ້ອງ, ພີ່ນ້ອງພ້ອມທີ່ຈະເປີດໃຈຮັບການແກ້ໄຂ ຫຼື ການອະທິບາຍຄວາມຈິງເພີ່ມເຕີມຈາກຄົນອື່ນບໍ່? ເຖິງແມ່ນວ່າບາງເທື່ອພີ່ນ້ອງອາດຈະຮູ້ສຶກວ່າ ໂອ້ ໂຕນີ້ເຮົາຮູ້ແລ້ວນະ, ເຮົາເຄີຍເຫັນໃນພະຄຳພີແລ້ວ, ເຮົາເຄີຍອ່ານແລ້ວ, ເຮົາຄິດວ່າ ໂອ້ ເຮົາເຊື່ອມາດົນແລ້ວ, ຄວາມເຊື່ອເຮົາໝັ້ນຄົງແລ້ວ. ແຕ່ພີ່ນ້ອງພ້ອມທີ່ຈະເປີດໃຈຮັບຟັງຄືກັບອາໂປໂລບໍ່? ແລະ ຄືກັນກັບປິສກິລາກັບອາກິລາ, ພວກເຮົາຈະຮ່ວມມືກັນເສີມສ້າງ ແລະ ປົກປ້ອງພີ່ນ້ອງທີ່ມີຄວາມຮ້ອນຮົນ ທີ່ຈະປະກາດຂ່າວປະເສີດ, ທີ່ຈະປະກາດເລື່ອງລາວຂອງພະເຈົ້າ, ແຕ່ຍັງຂາດປະສົບການໄດ້ແນວໃດ? ແທນທີ່ພວກເຮົາຈະວິຈານ, ແທນທີ່ພວກເຮົາຈະຕຳໜິໃນສິ່ງທີ່ເຂົາເຈົ້າຜິດພາດໄປ, ເຮົາຈະເປັນຄືກັບປິສກິລາ ແລະ ອາກິລາໄດ້ບໍ່? ຂໍໃຫ້ພວກເຮົາທີ່ຈະຖ່ອມຕົນຄືກັບອາໂປໂລ, ບໍ່ປິດກັ້ນຕົນເອງຈາກການຮຽນຮູ້, ຍອມຮັບຄຳຄິດເຫັນຈາກຄົນອື່ນ ເພື່ອວ່າຈະເພີ່ມພູນຄວາມຮູ້ ຄວາມເຂົ້າໃຈກ່ຽວກັບພະຄຳພີໃຫ້ຫຼາຍຂຶ້ນໃນຫຼາຍແງ່ມຸມ. ໃຫ້ພວກເຮົາທີ່ຈະຖ່ອມຕົນຄືກັນກັບປິສກິລາ ແລະ ອາກິລາ ທີ່ກ້າຫານທີ່ຈະຊ່ວຍໜູນໃຈ ແລະ ອະທິບາຍທາງຂອງພະເຈົ້າ ເພື່ອໃຫ້ພີ່ນ້ອງຄົນອື່ນໄດ້ເຂົ້າໃຈ ແລະ ເພີ່ມພູນຄວາມເຂົ້າໃຈກ່ຽວກັບທາງຂອງພະເຈົ້າໃຫ້ຫຼາຍຂຶ້ນດ້ວຍຄວາມຮັກ, ບໍ່ແມ່ນວ່າຢາກໄປຕິຕຽນເຂົາເຈົ້າ. ຮ່ວມໃຈກັນອະທິຖານ. ຂ້າແດ່ພະບິດາເຈົ້າ, ຂອບຄຸນພະອົງ ສຳລັບຕົວຢ່າງຂອງອາໂປໂລ ຜູ້ທີ່ຖ່ອມຕົນຮັບການແກ້ໄຂ, ບໍ່ປິດກັ້ນຕົນເອງຈາກການຮຽນຮູ້ຂອງພະເຈົ້າ ແລະ ຍອມຮັບຄຳຄິດເຫັນ. ແລະ ຂອບຄຸນພະອົງສຳລັບຕົວຢ່າງຂອງປິສາກິລາກັບອາກິລາດ້ວຍ ພະເຈົ້າ ທີ່ລາວຊ່ວຍຜູ້ອື່ນໃຫ້ເຂົ້າໃກ້ພະເຈົ້າ, ທີ່ລາວຊ່ວຍຜູ້ອື່ນໃຫ້ຮູ້ຈັກຄວາມຈິງໂດຍຄວາມຮັກພະອົງ. ຂໍຊົງເຮັດໃຫ້ຫົວໃຈພວກລູກອ່ອນໂຍນ, ບໍ່ຍິ່ງຍະໂສໃນຄວາມຮູ້ສຶກຂອງຕົນເອງ, ບໍ່ຍິ່ງຍະໂສໃນຄວາມຮູ້ຂອງຕົນເອງ. ຂໍຊົງປະທານຄວາມເຂົ້າໃຈໃນພະຄຳພີ ໃຫ້ພວກລູກໄດ້ຮູ້ຄວາມຈິງຢ່າງເລິກເຊິ່ງຂຶ້ນໃນທຸກໆວັນດ້ວຍ. ແລະ ຂໍຊົງໃຫ້ພວກລູກມີເຄື່ອງມື, ເປັນເຄື່ອງມືທີ່ຊ່ວຍເສີມສ້າງພີ່ນ້ອງຄົນອື່ນໆ ໃຫ້ເຕີບໃຫຍ່ໃນຄວາມຈິງໄປດ້ວຍກັນ ແລະ ດ້ວຍຄວາມຮັກ, ດ້ວຍຄວາມຖ່ອມຕົນ. ອະທິຖານໃນພະນາມ